ວິທີສະໝັກ OKX ແລະ ຢືນຢັນຕົວຕົນ. ກ່ອນອື່ນເຂົ້າມາລິ້ງຂ້າພະເຈົ້າ, ແລ້ວຈາກນັ້ນໃຫ້ຄລິກເຂົ້າທີ່ປະເທດລາວ ແລ້ວກົດຕໍ່ໄປ. ຈາກນັ້ນໃຫ້ໃສ່ບັນຊີອີເມວຂອງທ່ານ. ຢ່າລືມໃສ່ອີເມວ gmail.com ເດີ້ ຈຶ່ງງ່າຍ. ເປັນຫົກຕົວເລກ ເປັນລະຫັດໂຄດ. ຈາກນັ້ນໃຫ້ໃສ່ລະຫັດໂຄດ. ຕໍ່ໄປໃຫ້ໃສ່ເບີໂທລະສັບຂອງທ່ານ ແລ້ວລະຫັດຈະສົ່ງມາທາງຂໍ້ຄວາມຂອງທ່ານ. ຈາກນັ້ນໃຫ້ໃສ່ລະຫັດ ແລ້ວກົດຕໍ່ໄປ. ຈາກນັ້ນໃຫ້ສ້າງລະຫັດຜ່ານ, ທີ່ສຳຄັນຕ້ອງມີຕົວອັກສອນໃຫຍ່, ຕົວອັກສອນນ້ອຍ, ລະຫັດແປດຕົວເລກ ແລະ ທີ່ສຳຄັນຕ້ອງມີອັກສອນພິເສດ ຢ່າງເຊັ່ນ ແອັດ ແອນ ແລະ ພຽງເທົ່ານີ້ກໍສະໝັກ OKX ເປັນທີ່ສຳເລັດແລ້ວ. ຈາກນັ້ນໃຫ້ດາວໂຫຼດ OKX ຜ່ານ Google Play ຫຼື App Store. ຕໍ່ໄປໃຫ້ກົດ Pre-Verify ເພື່ອຢືນຢັນຕົວຕົນ. ໃຫ້ໃຊ້ ແລ້ວກົດ Pre-Verify Now ໃຫ້ເລືອກເປັນທີ່ປະເທດລາວ. ກົດຕໍ່ໄປ ສາມາດໃຊ້ທັງໃບຂັບຂີ່, ພາສປອດ ແລະ ບັດປະຈຳໂຕ. ຈາກນັ້ນໃຫ້ກົດ ແລ້ວກົດ Next ແລະ ຢ່າລືມຖ່າຍດ້ານຫຼັງພ້ອມ. ກົດ Next ກົດຕໍ່ໄປ. ຂໍໂທດຂໍອະໄພ ຍັງຫາກໍນອນຕື່ນ. ແລ້ວສະແກນໃບໜ້າ. ພຽງເທົ່ານີ້ກໍສຳເລັດການສະໝັກຜ່ານ OKX ແລະ ຢືນຢັນຕົວຕົນແລ້ວ.